ທຸກຄົນເອີຍ ກຳລັງຂີ່ເຮືອຕອນນີ້ ຂີ່ເຮືອອ້າຍເພິ່ນຊິ. ເຂົາເຈົ້າອອກໄຮ່ອອກສວນຫັ້ນແຫຼະທຸກຄົນເອີຍ ໄມ່ຄືນະ ເຫັນບຸດຕະກ່ອນ ເຕົາເຮືອບໍ່ແມ່ນບໍ່? ກະໝົດມັນນະ ແວ່ໄປທາງຈຸດຊຸມລະໂກນະ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າໆເລີຍຕອນນີ້ ຕອນນີ້ກະ 6:00 ເລີຍກະວ່າໄດ້ທຸກຄົນເອີຍນະ. ທຸກຄົນເອີຍ ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວຊົມ ຫຼືວ່າໄປຮັບຊົມກັບການເດີນທາງຂອງບ່າວເຄອີກທຸກຄົນເອີຍ. ມື້ນີ້ກະໝູ່ບ່າວເຄມານອນຢູ່ເຮືອນນີ້. ຕອນນີ້ກະກຳລັງຍ່າງອອກຈາກໝູ່ບ້ານບ່າວເຄແລ້ວນະທຸກຄົນເອີຍ ກຳລັງຊິມຸ່ງໜ້າຂ້າມເຊຂ້າມຫຍັງທຸກຄົນເອີຍນະ. ກະຊິຮອດນະ ກຳລັງຊິມຸ່ງໜ້າອີກໝູ່ບ້ານແຫ່ງໜຶ່ງ ໝູ່ບ້ານຊົນນະບົດແຫ່ງໜຶ່ງທຸກຄົນເອີຍ. ຕອນນີ້ກະມາຮອດຫ້ວຍຈຸດນີ້ ຈະໄດ້ຂ້າມຫ້ວຍກະລ້າງຕີນລ້າງຫຍັງ ນ້ຳຫ້ວຍກະກຳລັງໄຫຼເລີຍ. ກາງຄືນບາງທີກະອາດຈະມີກົບມີຫຍັງໃນແຖວນີ້ນະ ນ້ຳຫ້ວຍໂຕນີ້ ແຕ່ວ່າມັນກະຈະເປື້ອນແດ່ຫ້ວຍໂຕນີ້ ເພາະວ່າມັນຈະເປັນຮ່ອງຫ້ວຍຕິດກັບນອກໆບ້ານນະ ທຸກຄົນເອີຍ. ຕອນນີ້ກະກຳລັງຍ່າງເຂົ້າສູ່ໝູ່ບ້ານເລີຍນະ ໝູ່ບ້ານແຫ່ງໜຶ່ງທີ່ຕິດໆກັບໝູ່ບ້ານບ່າວເຄນະ. ທຸກຄົນອາດຈະເຄີຍຮູ້ດອກແຖວໆນີ້ນະທຸກຄົນເອີຍ. ກຳລັງຂຶ້ນໄປຝັ່ງຫ້ວຍຈຸດນີ້. ກຳລັງຍ່າງໄປໃນໝູ່ບ້ານເລີຍຕອນນີ້ ຮະ ນີ້ທຸກຄົນເອີຍ ໃນຊ່ວງນ້ຳຖ້ວມມື້ວານນີ້ ມື້ວານມື້ຊືນນີ້ອາດຈະພຸຮອດພຸ້ນນຳ ທຸກຄົນເອີຍ. ອັນນັ້ນແມ່ນເຂດນ້ຳຖ້ວມເລີຍທີ່ນະ ທີ່ເຮົາເຫັນມັນເປັນສີເທົາໆອີ່ຫຍັງ ຮະ. ຕອນນີ້ກະກຳລັງຊິຍ່າງລົງເຊນະທຸກຄົນ ກຳລັງຊິຍ່າງລົງເຊ. ສຽງໄກ່ຂັນ ບາງຄົນນະ ເຂົາເຈົ້າສີເຂົ້າແຕ່ເຊົ້າເລີຍ ສຽງໂຮງສີນະ. ໂອ້ ໂອ້ ເຂົາເຈົ້າມາຊຸມກັນໄປເອົານ້ຳກິນເດ້ທຸກຄົນເອີຍ ຢູ່ບ່ອນດຽວນີ້ແຫຼະ. ເຂົາເຈົ້າສີເຂົ້າແຕ່ເຊົ້າເລີຍນະ ຄືວ່າຫັ້ນແຫຼະທຸກຄົນເອີຍ. ບາງທີນະ ເຂົາເຈົ້າຈະໄປວຽກໄປງານ ຫຼືວ່າເຂົາເຈົ້າກະຈະກະກຽມ ເຂົາວ່າພາຍຸຊິເຂົ້າວັນທີ 4 ວັນທີ 5 ນັ້ນແຫຼະ ພາຍຸຊິເຂົ້າທຸກຄົນ. ຕອນນີ້ເຂົາເຈົ້າກະກຳລັງກະກຽມສີເຂົ້າສີນ້ຳອີ່ຫຍັງ ສ່ວນເຂົາເຈົ້າທີ່ຫຼິ້ນນະ ຈະເຂົ້າມາຫຼິ້ນແຕ່ເຊົ້າເລີຍ ເດັກນ້ອຍທຸກຄົນເອີຍ. ອາກາດເລື່ອງກະຈິວົງນັ້ນລະ ແຕ່ປລືເລີຍ ເຈາະເອັດບໍ່? ລົງບີເດ້ ເຂົາເຈົ້າຫຼິ້ນລົງບີນັ້ນແຫຼະ. ເຈາະຕະຫວຽດຊ່ອງ ບໍ່ ໂອ້ ເຈາະຕະຫວຽດກໍຕ້ອງບໍ່? ກຳລັງຍ່າງລົງເສນະທຸກຄົນ. ມານໆ ເອົາລອງຕົວະເດີ ແຕ່ວ່າເຍອະໄປປາລອງຕົວະ ໃຫ້ອ້າຍເພິ່ນຂ້າມໃຫ້ເຮືອນະທຸກຄົນ ຂ້າມເຮືອໃຫ້ ເພາະວ່າໃນຊ່ວງເຊົ້າໆນີ້ກໍອາດຈະບໍ່ຄ່ອຍຈະມີເຮືອໃຫຍ່ຂ້າມເດ້. ສຳລັບເຮືອໃຫຍ່ຂ້າມນະ ເຂົາຈະຂ້າມລົດນະ. ແມ່ນ ວິລິຍາເກ. ໂອ້ ແສງແດດແຕ່ເຊົ້າເລີຍ ເຂົາເຈົ້າຂ້າມໄປຮູດເຂົ້າຮູດຫຍັງໄດ້ນະ. ອຸ້ຍ ໂອ້ ເປະລະເປາະລະ ລອງໄວ້ໝົດລະ ແຮໄກລຶເດ້. ທຸກຄົນເອີຍ ກຳລັງຂີ່ເຮືອຕອນນີ້ ຂີ່ເຮືອອ້າຍເພິ່ນຊິຂ້າມໃຫ້ນະ ເອົາຂ້າມໃຫ້ທຸກຄົນເອີຍ ເຮືອອ້າຍເພິ່ນ ຂ້າມໄປຝັ່ງພຸ້ນພຸ້ນແຫຼະ ແລ້ວຊິຂີ່ລົດຈັກອອກໄປຝັ່ງພຸ້ນເລີຍ. ໂອ້ ເອົາ ອ້າຍເພິ່ນກະມາແຕ່ໄປໃສ່ໝອງຫາປານີ້ແຫຼະ ຍາມເຊົ້າທຸກຄົນເອີຍ ຕອນເຊົ້າໆເລີຍ ໄປຫາປາ ນີ້ ພວກປາບູປາຫຍັງ ໝອງກະບໍ່ຫຼາຍດອກ ໝອງອ້າຍເພິ່ນນະ ມີແຕ່ສອງດ່າງໜຶ່ງນະ. ຍັງຊິຂ້າມໄປ ຜູ້ເຮືອເຂົາເຈົ້າດຶງໄວ້ໃນສວງນ້ຳຫຼາຍນັ້ນນະ. ທຸກຄົນເອີຍ ເອົາ ເອົາ ຈອດປັບ ອ້າຍເພິ່ນກະກັບໝ່ອງເກົ່ານະ ຕ້ອງໄດ້ຂອບໃຈ ຂອບໃຈເດີ້. ບາຍ ຜູ້ທາງພຸ້ນກໍມາແຕ່ໄປຫາກິນນະ ຂີ່ເຮືອຈັກຈ້ຳເລີຍ 80 ເລີຍ. ເຂົາເຈົ້າມາແຕ່ໄປໃສ່ໝອງຊະ. ມາ ຕອນນີ້ໄດ້ລ້າງຕີນກໍສະອາດແລ້ວນະທຸກຄົນ. ເຮົາບໍ່ຕ້ອງສະອາດຫຼາຍດອກ ສ່ຳນີ້ສະອາດເຮົາ. ມາ ຕອນນີ້ກຳລັງຍ່າງຂຶ້ນເລີຍ. ໂອ້ ນ້ຳກໍລົງຊ້າເດ້ທຸກຄົນ ໂຄດຊ້າເລີຍນ້ຳລົງນະ. ຖ້າວ່າມັນລົງໄວ ເຮົາອາດຈະເຫັນແກງ. ຕອນນີ້ເຮົາບໍ່ໄດ້ເຫັນແກງເຫັນຫຍັງ. ບໍ່ ແຕ່ວ່າຂີ່ລົດອາດຈະຍາກໜ້ອຍໜຶ່ງ. ໂອ້ ດິນຊາຍທຸກຄົນເອີຍ ໂຄດຫຼາຍເລີຍ. ຈັກມັນເອົາມາແຕ່ໃສດິນຊາຍແຖວນີ້. ຈັກເຮືອເຂົາເຈົ້າກໍຈະຕ້ອງປະໄວ້ແຖວນີ້ແຫຼະນະ. ປົງປະໄວ້ແຖວນີ້ທຸກຄົນເອີຍ. ໂອ້ ນີ້ກະນ້ຳຖ້ວມຄືກັນຈຸດນີ້ ນັ້ນແຫຼະເຂດນ້ຳຖ້ວມແລ້ວນະທຸກຄົນເອີຍ. ຮະ ຕອນນີ້ກຳລັງຊິຍ່າງເຂົ້າໝູ່ບ້ານອີກໝູ່ບ້ານໜຶ່ງ ໃນຍາມຕອນເຊົ້າທຸກຄົນເອີຍນະ. ຝັ່ງພຸ້ນເຮົາຈະເຫັນແລ້ວ ໃນຍາມຕອນເຊົ້າລາວເຂົາເຈົ້າຊຸມແຊວກັນຕັກນ້ຳຕັກຫຍັງນີ້ແຫຼະ ແຕ່ວ່າເຂົ້າມາຮອດໝູ່ບ້ານນີ້ລາວເຂົາເຈົ້າເຮັດຫຍັງນະ ບໍ່ ເຈົ້າເດ້. ເຂົາເຈົ້າເຮັດຫຍັງ. ກຳລັງຍ່າງເຂົ້າໝູ່ບ້ານແລ້ວຕອນນີ້ທຸກຄົນ. ລົດ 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 ມານະ ລົດ ມານະ ຈີເຖາະ. ແຕ່ເຊົ້າເລີຍເຂົາເຈົ້າລົງຫຼິ້ນນະທຸກຄົນ. ໂອ້ ສ່ວນເຂົາເຈົ້ານີ້ກະຊິໄປໂຮງຮຽນແຕ່ເຊົ້າ ຊິຂ້າມໄປຮຽນຢູ່ຝັ່ງພຸ້ນຫັ້ນແຫຼະທຸກຄົນນະ. ຮະ ແຕ່ລືທັງຢູ່ບໍ່ໂຮງຮຽນນີ້ ເອິງອ້ວງເຮົາແມ່. ເຕີໂຍກຽມເນາະ ແຕ່ລືເຈີເລື່ອງໂດຍ. ໂຄດແຕ່ເຊົ້າເລີຍ ເຂົາເຈົ້າໄປ 6 ໂມງ 7 ໂມງນີ້ແຫຼະ ປະມານນັ້ນ. ເຂົາຊິເຂົ້າໂຮງຮຽນກໍ 8 ໂມງເຄິ່ງນະທຸກຄົນ. 8 ໂມງເຄິ່ງເຂົາເຈົ້າຈະເລີ່ມເຂົ້າ. ສາຍຫຍັງກວ່ານີ້ ສາຍເຂົາເຈົ້າຜູກເຮືອ ມັດເຮືອນີ້ແຫຼະທຸກຄົນນະ. ແຕ່ວ່າເຂົາເຈົ້າມາມັດໄວ້ຢູ່ເທິງເຮືອນເລີຍ ໃນຊ່ວງນ້ຳຂຶ້ນຫຼາຍນະ. ທຸກຄົນເອີຍ ໄປແລ້ວ ໄປໂຮງຮຽນນະ ເດັກນ້ອຍທຸກຄົນເອີຍ. ການຮຽນນະ ມັນຈະຕ້ອງຍາກໆໜ້ອຍໜຶ່ງນະ. ໝູ່ບ້ານເຂົາເຈົ້າກໍມີໂຮງຮຽນຄືກັນ ແຕ່ວ່າໂຮງຮຽນກໍຮຽນຂາ ປ.3 ນະ ປ.3 ປ.4 ນີ້ແຫຼະ. ຂ້າມໄປຮຽນຢູ່ຝັ່ງພຸ້ນກໍອາດຈະແມ່ນ ປ.4 ປ.5 ແລ້ວກໍຕ້ອງໄປຮຽນຝັ່ງພຸ້ນນະ. ມັນເປັນໝູ່ບ້ານດັ້ງເດີມຄືກັນເດ້ທຸກຄົນເອີຍ ໝູ່ບ້ານເຂົາເຈົ້ານີ້. ສັງເກດເບິ່ງກົກໝາກພ້າວ ກົກອີ່ຫຍັງນີ້ ເປັນກົກທີ່ສູງ ໂຄດສູງເລີຍ. ຕອນນີ້ກໍຕອນເຊົ້າທຸກຄົນເອີຍ 6 ໂມງ 6 ໂມງກໍ 40 ນາທີປະມານນີ້ແຫຼະ ຫຼືວ່າ 30 ນະ. ຕອນນີ້ກໍຍັງຢູ່ທີ່ໝູ່ບ້ານເຂົາເຈົ້າ. ຕອນເຊົ້າແລ້ວເຂົາເຈົ້າຈະໄປເອົານ້ຳເອົາຫຍັງຢູ່ ອັນນີ້ແຫຼະ ທຳກິນຢູ່ພຸ້ນແຫຼະທຸກຄົນ. ສັດລ້ຽງເຂົາເຈົ້າໄດ໋ໂຕນີ້ ກຳລັງດຶງກິນອີ່ຫຍັງນີ້. ໄປໂຮງຮຽນນະທຸກຄົນ. ຕອນນີ້ກໍກຳລັງໄປຮຽນ ໄປວິລະກີ ໄປ. ຕອນນີ້ກຳລັງຂີ່ລົດອອກຈາກໝູ່ບ້ານຈຸດນັ້ນເລີຍນະທຸກຄົນເອີຍ. ນີ້ແຫຼະເສັ້ນທາງນະ ແຕ່ວ່າສະພາບລົດ ລົດບ່າວສາລີນະທຸກຄົນ. ໂອ້ ຍັງອີກຫຼາຍຊົ່ວໂມງເພື່ອຊິຮອດໝູ່ບ້ານສາລີທຸກຄົນເອີຍ. ໄປ ໄປ ໄປ. ໂອ້ໂຫ ແຊງບໍ່ເຮີ້ຍ? ແຊງແລ້ວນະ. ໂອ້ໂຫ. ໄປ ໄປ. ເຈົ້າອອກໄຮ່ອອກສວນຫັ້ນແຫຼະທຸກຄົນເອີຍ ແຕ່ເຊົ້າເລີຍ. ອອກໄຮ່ອອກສວນໃນຕອນເຊົ້າໆເລີຍ ເພາະເສັ້ນທາງ ຜ່ານໄປເປັນຫຼາຍຊົ່ວໂມງນະ ແຕ່ພໍເຂົາເຈົ້າອອກໄຮ່ອອກນາທຸກຄົນເອີຍ. ນີ້ແມ່ນຜູ້ສາວເລີຍ ຂີ່ລົດ ໂອ້ຍ ນັ້ນເດ້ ເອົາ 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 ເດີ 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 ໂອ້ ຕຸ້ມ ໂອ້ ບ່ອນຕົວນີ້ຊ່ອງລະ 200 ເນາະ. ຂາຍຫຍັງແດ່ບັດນີ້? ໝົດແລ້ວເວີຍ. ອາຫານຫຍັງບັດນີ້? ໂອ້ ບໍ່ມີເລີຍ. ຕົວໜ້ອຍດຽວມັນໝົດແລ້ວເວີຍ. ມາແຕ່ເຊົ້າ ໝົດແລ້ວເນາະ. ເດ້ ຍັງຢູ່ເດ້ ເບິ່ງຢູ່ໄດ້. ເບິ່ງຂະໜົມ ຂະໜົມໃຫ້ໄດ້. ມັນຫຍັງເອີຍ ນ້ຳຫວານ. ໂອ້ຍ. ຕອນນີ້ໄດ້ພັກຊື້ຂະໜົມນຳເອື້ອຍເພິ່ນກ່ອນນະທຸກຄົນ. ມີຫຍັງແດ່ຂາຍ? ຕົ້ມຫວານຕົວນີ້. ໂອ້ຍ. ແວະເຕີມນ້ຳມັນກ່ອນທຸກຄົນເອີຍ. ຜ່ານໄປເປັນ 1 ຊົ່ວໂມງແລ້ວທຸກຄົນເອີຍ. ມາແຕ່ລະເທື່ອ ການເດີນທາງແຕ່ລະເທື່ອຕ້ອງໄດ້ເຕີມນ້ຳມັນຢູ່ຈຸດນີ້ແຫຼະ ຕ້ອງໄດ້ເຕີມຢູ່ຈຸດນີ້ຕະຫຼອດເລີຍ. ໄດ້ພໍ້ຜູ້ສາວ. Apa ມັນໝູ່ໂຕບໍ່? ຂໍເບິ່ງແດ່ ຜູ້ສາວຂາຍນ້ຳມັນໄດ໋ທຸກຄົນເອີຍ. ເຮົາໄດ້ເຕີມພະລັງລົດກ່ອນ ທາງພຸ້ນກໍເຕັມໄປດ້ວຍຜູ້ສາວຫັ້ນແຫຼະ. ໂອ້ ເຕັມຖັງເລີຍ. ອັນນີ້ໜຶ່ງ ໃຫຍ່ຕົວນີ້ ພໍຈະລົງແຮງ. ຮອດທາງແວ່ບ່ອນຈຸດທີ່ເດີນທາງ ຕອນນີ້ໄດ້ພັກຢູ່ນີ້ກ່ອນ ຊື້ນ້ຳກິນນ້ຳຫຍັງກ່ອນ. ເຂົ້າໄປຊື້ນ້ຳກິນກ່ອນ. ເອົາ ທຸກຄົນເອີຍນະ ເຮົາໄດ້ພັກຢູ່ຈຸດນີ້ ໄດ້ຊື້ນ້ຳກິນ ຕຸກໃຫຍ່ຕຸກ 10,000 ກີບ ແລ້ວກຳລັງຊິເຂົ້າສູ່ເດີນທາງໄປໝູ່ບ້ານນັ້ນເດີທຸກຄົນ. ນີ້ ແວ່ໄປທາງຈຸດຊຸມລະໂກນະທຸກຄົນເອີຍ. ຕອນນີ້ມາກັບທີມງານສອງຄົນຄືເກົ່າທຸກຄົນເອີຍ. ຕອນນີ້ກໍພັກຢູ່ນີ້ກ່ອນທຸກຄົນເອີຍ. ຜູ້ ທາງທີ່ເຮົາຢາກເດີນທາງ ຕ້ອງໄດ້ແວ່ໄປທາງພຸ້ນອີກທຸກຄົນນະ. ທຸກຄົນເອີຍ ກຳລັງແວ່ໄປທາງເຂົ້າເຂດຈຸດຊຸມລະໂກ ເມືອງເຊໂປນ ແຂວງສະຫວັນນະເຂດນະທຸກຄົນເອີຍ. ຕອນນີ້ກຳລັງເຂົ້າໝູ່ບ້ານແລ້ວ. ເຂົາເຈົ້າມາຂາຍຂອງຂາຍຫຍັງໃນແຖວນີ້ນະ. ກ້ວຍໆ ເດີ. ໂອ້ ຜູ້ສາວ ບໍ່ ລົດ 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 ລົດ. ໂອ້ ແນ່ໆໆ ເດ ເມື່ອກີ້ ເຢິງ ເຢິງ ວີລັນ ບໍ່ ຍາ ເບາະບໍ່ແລະແນ່. ໂອ້ ບູດບໍ່ ວິນບູດບໍ່? ຕະກ່ອນ ໂອ້ ຕະກ່ອນ ຕະກ່ອນ ກູຍິງມາ ອຳໄມຄືນະ ອຳມອງ ວິນບູດຕະກ່ອນ ຕໍ່ເຮືອບໍ່ ໄມບໍ່? ໃນແບບ ໂອເຄ ກູຍິງຄລິບນະ ຖ່າຍອັນດັງນະ ຕະກ່ອນ ກູຖ່າຍນະ ຕາອອນດົງມົວ ມວຍຊິຫອມຖ່າຍ ມວຍຊິຫອມ ອາຍຸ. ແມ່ຈູ້ນະ ຈູ້ລະເປົ່າ ແນ່ໆໆ ໃຫ້ເປົາດົງອັນນັ້ນນະ. ນັ້ນຕິດັງ ແນ່ໆ ໃຫ້ເປົາດົງ ກູດັງເລີຍ ກູເລີຍ ຕໍ່ເຮືອ ຕໍ່ເຮືອ ກູດັງ ກູດັງ. ແລະ ທາງເຂົ້າບ້ານເຂົາເຈົ້ານີ້ແຫຼະທຸກຄົນເອີຍ. ເຂົາເຈົ້າໄປຊື້ຂອງມາແຕ່ເມືອງນະ ສັງກະສີນະ ຕ້ອງໄດ້ຜ່ານການຂີ່ລົດຖອກລົດໄຖ ແລ້ວກໍຜ່ານທາງຄົດທາງຫຍັງແຖວນີ້ແຫຼະ ເພື່ອຊິຮອດໝູ່ບ້ານ. ຍັງອີກຫຼາຍກິໂລນະທຸກຄົນເອີຍ. ມຸ່ງໜ້າໄປນຳກັນຢູ່ພຸ້ນນະ. ໂອ້ຍ ເບກ ໄປ ເຮົາຕ້ອງຂັບໄປກ່ອນ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະ. ຕອນນີ້ເຮົາໄດ້ຂີ່ລົດໄປຕາມທາງ ພໍໄດ້ຍິນສຽງນ້ຳ ນ້ຳແກງ ຫຼືວ່ານ້ຳຕົກຕາດ ນ້ຳໄຫຼ ນ້ຳຫ້ວຍນັ້ນແຫຼະທຸກຄົນ ນ້ຳຫ້ວຍນະ. ເຮົາກໍເລີຍມາຈອດລົດ ມາແວ່ພັກຢູ່ຈຸດນີ້ກ່ອນ ພັກກິນເຂົ້າກ່ອນທຸກຄົນເອີຍ. 12 ໂມງຕອນນີ້ນະ ນີ້ ນ້ຳແກງໄຫຼ. ເຮົາໄດ້ຈອດໄດ້ພັກຢູ່ນີ້ກ່ອນ ໄດ້ລ້າງລົດລ້າງຫຍັງບ່າວສາລີເພິ່ນນະ. ທຸກຄົນເອີຍ ນັ້ນແຫຼະ. ເຮົາໄດ້ພັກຢູ່ນີ້ ພັກຜ່ອນປະມານ 30 ນາທີນະ ໄດ້ພັກກິນເຂົ້າກິນນ້ຳກ່ອນທຸກຄົນເອີຍ. ຊື້ເຂົ້າກ່ອງມາ ຊື້ມາແຕ່ເມືອງເຊໂປນ. ຕອນນີ້ມາພັກຢູ່ຈຸດນີ້ແຫຼະ ຮົ່ມເຢັນດີຢູ່ຈຸດນີ້. ພັກອີກຊິລຸຍເດີນທາງຕໍ່ໄດ໋ທຸກຄົນເອີຍ. ຍັງອີກ 5-6 ກິໂລນີ້ແຫຼະ ເພື່ອຊິຮອດໝູ່ບ້ານນ້ອງເພິ່ນນະ. ຜ່ານໄປເປັນ 1 ນາທີ 2 ນາທີນະທຸກຄົນເອີຍ. ອັນນີ້ຄືໄຮ່ເຂົາເຈົ້ານະ ອັນນີ້ຄືທ່ານ້ຳເຂົາເຈົ້າ. ຕອນນີ້ກຳລັງຂັບລົດຂຶ້ນອອກເສັ້ນທາງຄືເກົ່າ. ເຮົາໄດ້ພັກບ່ອນຮົ່ມເຢັນດີເດ້ທຸກຄົນເອີຍນະ. ຍັງອີກຫຼາຍ ຫຼາຍກິໂລນະ ເພື່ອຊິຮອດໝູ່ບ້ານ. ໂອ້ ເຈັບຕີນແດ່ທຸກຄົນເອີຍ. ໂອ້ ຕີນກະ ແຕ່ວ່າກໍຕ້ອງລຸຍນະ. ຕີນກໍບໍ່ພ້ອມໃຊ້ງານເດ້ຊ່ວງນີ້. ໂຄດເຈັບເລີຍ. ໂອ້ ເຈັບຕີນເດ້. ໄປ ໄປ ທຸກຄົນເອີຍ ຜ່ານໄປອີກ 3 ນາທີນະ. ຕອນນີ້ກໍກຳລັງຂີ່ມໍເຕີໄຊ ຫຼືວ່າກຳລັງຂີ່ລົດ ເຮົາກໍຕ້ອງໄດ້ຄ່ອຍຂີ່ຄ່ອຍໄປນີ້ແຫຼະ. ດຽວພໍ່ເຂົາເຈົ້າແບກພື້ນໃນລະຫວ່າງທາງ. ອ້າວ ອ້າວ ນະທີວີລະ ດຳໄດ໋. ນະໄມ່ເບຍທາງເດີງ. ໂອ້ ນ້ອງເພິ່ນ ກະໝໍໄມ່ມາຕະເມນບໍ່? ກະໝໍມັນນະ. ເອົາ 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 ຂອບໃຈ ຂອບໃຈ. ໄດ້ພໍ້ຊາວບ້ານເພິ່ນໃນລະຫວ່າງທາງມາແຕ່ສວນນະ ກໍເລີຍຖາມທາງອີ່ຫຍັງນັ້ນນີ້ທຸກຄົນເອີຍ. ເຂົາວ່າລຸຍຂ້າງໜ້າອາດຈະເຈີໝູ່ບ້ານນະ. ຂີ່ລົດຕໍ່ບາດນີ້. ຮະ? ສັນຍານ. ເອົາ ທຸກຄົນເອີຍ ໃນທີ່ສຸດກະຮອດໝູ່ບ້ານທີ່ບ່າວເຄຢາກມາແລ້ວທຸກຄົນເອີຍ. ຕອນນີ້ກະມາຮອດກາງບ້ານແລ້ວນະທຸກຄົນເອີຍ. ໄດ້ຂີ່ລົດກະປະມານຊົ່ວໂມງປາຍນີ້ແຫຼະນະ ຊົ່ວໂມງປາຍ 2 ຊົ່ວໂມງ. ຕອນນີ້ກະມາຢູ່ທີ່ປາຍໂຮງຮຽນເລີຍທຸກຄົນເອີຍ. ນີ້ ທາງຫຼັງກໍຄືໂຮງຮຽນເລີຍທຸກຄົນເອີຍ. ເອົາ ຕອນນີ້ກໍຖືວ່າຢູ່ໃນໝູ່ບ້ານເຂົາເຈົ້ານີ້ອາດຈະມີງານແຕ່ງໃນຊ່ວງລະດູນີ້ເດືອນນີ້ນະທຸກຄົນເອີຍ. ນີ້ແຫຼະ ອາດຈະໄດ້ພາທຸກຄົນໄປລຸ້ນໃນວິດີໂອຕໍ່ໄປ ວິດີໂອງານແຕ່ງຢູ່ໃນໝູ່ບ້ານເຂົາເຈົ້າ ວ່າເຂົາເຈົ້າໄດ້ເຮັດງານແຕ່ງປະເພນີຢູ່ບ້ານເຂົາເຈົ້າມີຫຍັງແດ່ ເຮັດຈັ່ງໃດ ວິທີໃດທຸກຄົນເອີຍ. ມາເຈີກັນໃນວິດີໂອຕໍ່ໄປທຸກຄົນ. ບາຍບາຍ.